ກໍສະບາຍດີເນາະ ມື້ນີ້ກໍເຂົ້າວຽກແຕ່ເຊົ້າເດ້ນະ ພໍດີຈະມີລາຍງານເດ້ ພໍດີມື້ນີ້ກໍມາທົດສອບກັບເຄື່ອງດູດໂຕນີ້ເນາະ ທີ່ລູກຄ້າຝາກມາໃຫ້ສ້ອມແປງໃຫ້ເນາະ ກໍຖືວ່າດົນໄປພໍສົມຄວນ ເນື່ອງຈາກຖ້າອາໄຫຼ່ເນາະ ອາໄຫຼ່ເຮົາຖືກຊ່ວງມັນເບິດ ອາໄຫຼ່ເຮົາຈະສັ່ງມາຈາກຕ່າງປະເທດເນາະ ເຮົາບໍ່ໄດ້ຊື້ທົ່ວໄປ ມັນຈະຊື້ຈາກໂຮງງານເຂົາ ຈຶ່ງໄດ້ລາຄາຖືກກວ່າເນາະ ແລະໂຕນີ້ກໍສ້ອມແປງໃຫ້ເສັດສົມບູນເນາະ ທີ່ລ່າຊ້າກໍຕ້ອງຂໍໂທດຂໍອະໄພນຳຜູ້ເປັນເຈົ້າຂອງເຄື່ອງເນາະ ໃຊ້ເວລາໄປດົນພໍສົມຄວນເນາະ ກວ່າຈະສ້ອມແປງໃຫ້ເສັດສົມບູນເນາະ ຕອນນີ້ກໍສ້ອມແປງເສັດຮຽບຮ້ອຍເນາະ ຖືວ່າແລ້ວໄປເນາະ ມີແຕ່ທົດລອງ ຈະທົດລອງໃຫ້ເບິ່ງເນາະ ຫຼັງຈາກທົດລອງແລ້ວກໍຈະຝາກໃຫ້ເນາະ ເປັນຂອງລູກຄ້າທ່ານໜຶ່ງມາຈາກຕ່າງແຂວງເນາະ ທີ່ຝາກມາໃຫ້ສ້ອມແປງ ໂຕນີ້ເນາະ ເປັນເຄື່ອງດູດເນາະ ລະບົບ DC ທຳມະດາເນາະ ເປັນງານຂອງຫວຽດ ເປັນງານຫວຽດນາມເນາະ ມີສອງໝໍ້ແປງ ສອງໝໍ້ແປງ ໃຫຍ່ພໍສົມຄວນເນາະ ສອງໝໍ້ແປງ 40 ກວ່າ TR 40 ນະ ກໍທົດສອບເບິ່ງກັບຫຼອດໄຟຕົວນີ້ເນາະ ຫຼອດໄຟ 200 ວັດບໍ່ນີ້ ໄຟຕົວນີ້ 200 ວັດ ກັບໝໍ້ແບັດເຕີຣີຕົວນີ້ເນາະ 12 ໂວນ 5 KK ຕົວນີ້ນະ ປົກກະຕິຈະໃຊ້ 100 ແອມໄປພຸ້ນລະ ເຄື່ອງຕົວນີ້ ຕົວນີ້ມັນຈະມີກະຈົກພ້ອມເນາະ ເປັນຂອງງານຫວຽດ ຕອນນີ້ເຮົາສ້ອມແປງເສັດສົມບູນເນາະ ເນື່ອງຈາກ TR ຊຸດໄດມັນຊັອດ ເຮັດໃຫ້ທຣານຊິສເຕີເນາະ ຫຼືວ່າ TR ຊັອດໄປນຳຫຼາຍໂຕພໍສົມຄວນ ເນື່ອງຈາກເຈົ້າຂອງເຄື່ອງເພິ່ນປົດເສັ້ນໜຶ່ງອອກແລ້ວ ປ່ອຍມັນເດີນດ່ຽວຂ້າງໜຶ່ງເນາະ ຖ້າເປັນແບບນັ້ນຜົນເສຍມັນຈະຫຼາຍເນາະ ແລະສຳຄັນຄືກະຕຸກບໍ່ໄດ້ໂຕນີ້ ແຕ່ເຈົ້າຂອງເຄື່ອງວ່າກະຕຸກໄດ້ປົກກະຕິຜ່ານມາເນາະ ແຕ່ເຮົາມາທົດສອບແລ້ວມັນບໍ່ກະຕຸກ ເຮົາກໍເລີຍສ້ອມແປງບອດກະຕຸກມັນໄປເນາະ ຖືວ່າຕອນນີ້ສົມບູນເນາະ ສ້ອມແປງໄປເສັດສົມບູນແລ້ວເນາະ ເຮົາຈະທົດລອງເບິ່ງເລີຍ ທີ່ລ່າຊ້າໜ້ອຍໜຶ່ງກໍຕ້ອງຂໍໂທດຂໍອະໄພນຳນະ ຕາມແບັດເຕີຣີເຂົ້າ ນີ້ສະວິດທຳງານນະ ສະວິດອອນອອຟ ຄືເຄື່ອງທຳງານແລ້ວເນາະ ຕົວກະຕຸກ ກະຕຸກແລ້ວເນາະ ຈະລອງກັບດອກໄຟ 100 ວັດ ຫຼອດໄຟ 100 ວັດ ຕົວກະຕຸກ ຖືວ່າໂອເຄເນາະ ຜ່ານ ທຳງານແລ້ວເດີເຈົ້າຂອງເຄື່ອງເດີ ດຽວຕຽມລໍຖ້າຮັບໄດ້ເລີຍເນາະ ມີຂອງຝາກລົງໄປໃຫ້ເນາະ ຕ້ອງຂໍຂອບໃຈທີ່ໃຊ້ບໍລິການເນາະ ໄວ້ໃຈທີມງານເຮົາສ້ອມແປງໃຫ້ ຖືວ່າຜ່ານຈົບໄປເນາະ ຕົວນີ້ເສັດສົມບູນ ໃສ່ກັບແບັດເຕີຣີຕົວນີ້ເນາະ ປົກກະຕິມັນຈະ 100 ແອມໄປພຸ້ນລະ ສົມດຸນກັບເຄື່ອງເນາະ ຫຼືທ່ານໃດຢາກສ້ອມແປງເນາະ ກໍຝາກມາໄດ້ເນາະ ຝາກມາໄດ້ ທັກຫາທາງວັອດແອັບ ຫຼືວ່າຄອມເມັນໄດ້ເນາະ ຖືວ່າຈົບເນາະ ຂໍຂອບໃຈ.